ຈັ່ງໃດຈ໊ະ ສາວທອງດີ ວິເສດເສນ? ຕອນນີ້ອະນາຄົດໄປໄກສ່ຳໃດແລ້ວ? ມື້ນີ້ວັນທີ 19 ເດືອນ 7 2026 ເຈົ້າອາຍຸ 26 ປີແລ້ວເດ້. ເປັນຈັ່ງໃດ ມາອັບເດດ ມາເບິ່ງຄລິບເກົ່າໆເຈົ້າຂອງ ບັນທຶກໄວ້ ບັນທຶກໄວ້ເດີ ວ່າຕອນນີ້ມີຄວາມສຸກຫຼາຍໆ ໃນການໃຊ້ຊີວິດໂຕຜູ້ດຽວ ໄປໃສໄປ ຢາກກິນຫຍັງກິນ ແຕ່ວ່າມັນຊິມີຄວາມເຫງົາ ເຫງົາມາແບບເປັນພັກໆ ເປັນຊ່ວງໆ ແຕ່ວ່າຄິດໃນໃຈ ຂ້ອຍອະ ຢາກໄປໃຫ້ ໄປໄກກວ່ານີ້ອະ ບໍ່ຢາກແບບຢູ່ແຄ່ນີ້ ຢາກຮູ້ວ່າເຈົ້າຂອງຊິໄປໄດ້ໄກຂະໜາດໃດ. ຕອນນີ້ມີເງິນເດືອນຢູ່ 12,000 ບາດ ຄ່າຫ້ອງບໍ່ໄດ້ເຊົ່າ ຄ່າຂອງກິນ ຄ່າກັບເຂົ້າ ອາທິດລະ 500 4 ອາທິດກະ 2,000 ຄ່າເຄື່ອງສຳອາງ ສຳອາງກໍບໍ່ໄດ້ໃຊ້ຫຍັງຫຼາຍ. ເປັນຫຍັງເຮົາຕ້ອງເວົ້າອັນນີ້ຕິ? ເພາະວ່າມັນສວຍ ມັນໂຊະຢູ່ແລ້ວ. ຝ້າກໍເລີ່ມດີຂຶ້ນແລ້ວ ອາດຊິເຫຼືອເມັດໆແດ່ ເຫັນບໍ່? ນີ້ ຕໍ່ໄປຂ້າງໜ້າມັນອາດຊິຫຼາຍກວ່ານີ້ ຫຼືວ່າມັນອາດຊິເບິດໄປ. ເປັນກຳລັງໃຈໃຫ້ເດີ ຢ່າທໍ້ເດັດຂາດ ພາຕົວເອງໄປໃຫ້ໄກທີ່ສຸດເທົ່າທີ່ຈະໄປໄດ້. ເຊື່ອໝັ້ນໃນຕົວເອງ ຖ້າຄິດຮອດຍາມໃດກະຍ້ອນກັບມາເບິ່ງວິດີໂອນີ້ເດີ. ຕອນນີ້ແບບ ໂອ້ ພະເຈົ້າ ເປັນຫຍັງຂ້ອຍຕ້ອງເອີ້ນພະເຈົ້າວະ? ບໍ່ຮູ້ ບໍ່ຮູ້ຊິອັດຄລິບແບບໃດດີ. ຕອນນີ້ມີຄວາມສຸກກວ່າແຕ່ກ່ອນ ກ່ອນມີແຟນເດ້. ຕອນນີ້ຮູ້ຈັກແລ້ວວ່າຄວາມສຸກຂອງຕົວເອງຄື ໄດ້ຕື່ນມາເຮັດງານທີ່ບໍ່ໄດ້ກົດດັນເຈົ້າຂອງຫຼາຍ, ງານທີ່ວ່າເຮົາເຮັດແລ້ວມັນດີກັບເຮົານະ, ເຮົາເຮັດແລ້ວມັນຝຶກທັກສະຂອງເຮົາໃຫ້ໄດ້ໃຊ້ປະໂຫຍດ, ແຮງຝຶກແຮງເກັ່ງ, ເກັ່ງແລ້ວກະໄດ້ເງິນພ້ອມ. ໄດ້ວິຊາ ໄດ້ວິຊາອາຊີບພ້ອມ. ຕອນນີ້ເງິນເດືອນອາດຊິບໍ່ຫຼາຍ ແຕ່ເຮົາສາມາດໄປເປີດຮ້ານ ໄປຕັ້ງຮ້ານໄດ້ ອອກກຳລັງກາຍ. ຂ້ອຍອອກກຳລັງກາຍທຸກເຊົ້າ ມື້ລະ 10 ນາທີ. ແຕ່ກ່ອນບໍ່ຮູ້ວ່າການຮັກເຈົ້າຂອງມັນຄືອີ່ຫຍັງ ຄືຕ້ອງ ການຮັກເຈົ້າຂອງມັນຄື ແຕ່ກ່ອນນະເຄີຍຄິດວ່າຮັກເຈົ້າຂອງຄືການຊື້ຂອງທີ່ຕົວເອງຢາກໄດ້, ແຕ່ວ່າມື້ນີ້ເຂົ້າໃຈແລ້ວ ໃນໄວອາຍຸ 26 ປີ ວ່າການຮັກຕົວເອງກໍຄືການເຮັດໃຫ້ຕົວເອງພົບເຈີສິ່ງດີໆ ແລ້ວກໍເອົາສິ່ງດີໆເຂົ້າມາໃນຊີວິດເນາະ. ບໍ່ວ່າຊິເປັນນອນ ນອນພັກຜ່ອນໃຫ້ດີ ຫຼັບໃຫ້ດີ ບໍ່ຕ້ອງຄຽດ. ຄວາມຄຽດມັນເຮັດໃຫ້ຄົນເຮົາມັນເປັນໂລກຊຶມເສົ້າໄດ້. ໂອ້ຍ ຕອນນີ້ຄົນກຸງເທບເປັນໂລກຊຶມເສົ້າຫຼາຍໆ ພີ່ນ້ອງ. ຄົນຮອບໂຕກໍມີສອງສາມຄົນ. ຊຶມເສົ້າເຮັດຫຍັງ? ເປັນເພາະວ່າເຂົາບໍ່ມີຄວາມສຸກ ກົດດັນເຈົ້າຂອງ. ຂ້ອຍຄິດວ່າຂ້ອຍໂຊກດີແຮງແລ້ວແຫຼະ ຖືວ່າເຮັດງານຢູ່ໝ່ອງນີ້ມີຄວາມສຸກແລ້ວ. ແຕ່ອະນາຄົດຂ້າງໜ້າຕ້ອງມີຄວາມສຸກກວ່ານີ້ນະ, ຫ້າມເປັນທຸກເດັດຂາດ ເພາະວ່າເຈົ້າຜ່ານຄວາມທຸກມາຫິວໂຫຍແລ້ວ, ບໍ່ວ່າຊິເປັນການອົກຫັກ ຕິດໂລກໝອງນ້ອຍຈາກຝຣັ່ງ. ກູຢາກຊິຕຸຍ. ຕອນນັ້ນຂາດສະຕິແຮງ, ແຕ່ວ່າກໍຢາກຊິລືມເລື່ອງນີ້ໄປໃຫ້ເບິດ. ດຽວມັນກໍລືມ. ດຽວມັນບໍ່ລືມດອກຈ້າ, ແຕ່ວ່າເຮົາຊິແຂງແກຮ່ງຂຶ້ນ, ເຮົາຊິແຂງແກຮ່ງຂຶ້ນມາກກວ່ານີ້ຈ້າ. ສູດລົມເຂົ້າໄປເຕັມປອດ. ຕອນນີ້ຜົມຍາວ, ຜົມຍາວເທົ່ານີ້. ຊິບໍ່ຕັດຜົມແລ້ວຈ້າ. ອາດຊິເລັມແຄ່ປາຍໆ ແຕ່ວ່າບໍ່ຕັດ ບໍ່ຕັດເຖິງນີ້ແລ້ວ ຕັດແຄ່ນີ້ກໍພໍ. ໂອເຄບໍ່? ໂອເຄບໍ່? ກັບມາເບິ່ງຄລິບ. ຂ້ອຍຮັກເຈົ້າເດີ້ ບໍ່ມີໃຜຮັກເຈົ້າເທົ່າຂ້ອຍອີກແລ້ວ. ຈື່ເອົາໄວ້ ຈຳໄວ້ໃນໃຈ. ທອງດີ ຂ້ອຍຮັກເຈົ້າທີ່ສຸດເລີຍ. Say hi ສະບາຍດີ ສາວທອງດີຈ໋າ. ຕອນນີ້ມາເບິ່ງຄລິບນີ້ອາຍຸເທົ່າໃດແລ້ວ? ຕອນນີ້ອາຍຸ 26 ປີ ກັບອີກ 24 ວັນເນາະ. ຕອນນີ້ຂ້ອຍຢູ່ກຸງເທບມະຫານະຄອນ ເປັນປີທີເທົ່າໃດລະ? ທີແປດຂອງການມາເຮັດວຽກເຮັດງານຢູ່ທາງພີ້ເນາະ. ຢາກອັດຄລິບໄວ້ບອກເຈົ້າຂອງວ່າ ຕອນນີ້ມີຄວາມສຸກຫຼາຍໆ ຢູ່ຜູ້ດຽວ ຫາເງິນ ເກັບເງິນ ແບ່ງເກັບເງິນ ແລ້ວກະໃຊ້ເງິນແບບມີສະຕິກວ່າຕອນມາເຮັດງານໃໝ່ໆເນາະ. ຕອນມາເຮັດງານນັ້ນກະອາຍຸ 18 ຜ່ານໄປຜ່ານມາກະ ໂອ້ ບໍ່ຮູ້ຈັກປີແລ້ວ ຮູ້ແຕ່ວ່າຕອນນີ້ອາຍຸ 26 ປີ. ຈັກຢາກຖ່າຍຄລິບ ເພາະວ່າຢາກຍ້ອນເວລາກັບມາເບິ່ງໂຕເອງວ່າໂຕເອງຊິປ່ຽນໄປຫຼາຍສ່ຳໃດເນາະ. ແຕ່ກ່ອນຕອນມາເຮັດງານໃໝ່ໆ ບໍ່ຄ່ອຍໄດ້ຖ່າຍຮູບ ຫຼືວ່າອັດຄລິບຫຼາຍ ເພາະວ່າຕອນນັ້ນຂີ້ຮ້າຍ ມີສິວແດ່ ແລ້ວກະບໍ່ທັນມີຄວາມໝັ້ນໃຈ ນັ້ນລະ. ແຕ່ວ່າຕອນນີ້ອາຍຸ 26 ເຖົ້າແລ້ວ ກະຢາກໃຊ້ຊີວິດໃຫ້ມີຄວາມສຸກເນາະ ອອກກຳລັງກາຍມື້ລະ 10 20 ນາທີ ຈັ່ງຊີ້ກະດີແລ້ວ. ອັນນີ້ກະຢາກອັດຄລິບໄວ້ບັນທຶກຄວາມຄິດເຈົ້າຂອງວ່າຕອນນີ້ຮູ້ສຶກຈັ່ງໃດ ຕອນນີ້ເປັນຈັ່ງໃດ ແລ້ວຕໍ່ໄປຂ້າງໜ້າເຮົາຊິປ່ຽນໄປຫຼືບໍ່. ຕອນນີ້ບໍ່ທັນເຮັດແຂ້ວເດ້ ແຕ່ວ່າແຂ້ວງາມຢູ່. ເຮົາມັນເລິດສວຍນຳເຈົ້າ. ບໍ່ຮູ້ອະນາຄົດເຈົ້າຂອງຊິໄດ້ໄປໄກກວ່ານີ້ບໍ່. Hello Hello my video, this video for me. Hey, so sexy.